ເອົາ ຄລິບນີ້ອາຈານກໍຈະມາຕໍ່ຂໍ້ທີ 12 ຈົ່ງຄິດໄລ່ຄ່າຂອງ i ກຳລັງ 2025 ບວກ i ກຳລັງ 2026 ບວກ i ກຳລັງ 2027 ໄປຮອດ i ກຳລັງ 2029. ຢູ່ໃນນີ້ສິ່ງທີ່ເຮົາຕ້ອງຮູ້ ຫຼືວ່າສິ່ງທີ່ເຮົາຄວນຈື່ແມ່ນຄ່າຂອງສູດຄິດໄລ່ i ກຳລັງສອງເທົ່າກັບລົບໜຶ່ງ. ສະແດງວ່າຢູ່ໃນບົດເລກໂຕນີ້ແມ່ນເຮົາຈະຕ້ອງໄດ້ໄປຊອກຫາແຕ່ລະຄ່າ ແຕ່ລະຄ່າຂອງມັນກ່ອນ ແລ້ວຈຶ່ງເອົາມາແທນໃສ່ ຫຼືເອົາມາບວກກັນຢູ່ໃນແຕ່ລະໂຕ. ເພາະສະນັ້ນ ຢູ່ໃນໂຕທີໜຶ່ງ ແມ່ນອາຈານຈະພາໄປຊອກຫາຄ່າຂອງ i ກຳລັງ 2025. i 2025 ນີ້ມັນບໍ່ສາມາດຫານສອງຂາດ, ເພາະສະນັ້ນສາມາດປ່ຽນເປັນ i ກຳລັງ 2024 ມາບວກໜຶ່ງ ເທົ່າກັບ i ກຳລັງ 2024 ຄູນໃຫ້ກັບ i. ເຊິ່ງວ່າ 2024 ນີ້ສາມາດຫານສອງ ມັນຈະໄດ້ເປັນ 1012 ຫຼືວ່າ 1012 ຈະເທົ່າກັບ i ກຳລັງສອງຄູນໃຫ້ກັບ 1012 ຄູນ i. ເອົາມາແທນໃສ່ ເພາະວ່າ i ກຳລັງສອງນີ້ມັນຈະເທົ່າກັບລົບໜຶ່ງ ເອົາລົບໜຶ່ງ ກຳລັງ 1012 ຄູນ i ລົບໜຶ່ງກຳລັງ 1012 ນີ້ມັນຈະເທົ່າກັບ ກຳລັງມັນເປັນກຳລັງຄູນ ມັນຈະເທົ່າກັບໜຶ່ງຄູນ i ເທົ່າກັບໜຶ່ງຄູນ i ກໍກາຍເປັນ i. ເຮົາໄດ້ແລ້ວໂຕທີໜຶ່ງ. ມາຕໍ່ໂຕທີສອງ, ໂຕທີສອງແມ່ນ i ກຳລັງ 2026. 2026 ນີ້ຫານສອງຂາດ ມັນຈະເທົ່າກັບ i ກຳລັງສອງຄູນໃຫ້ກັບ 1013 ເທົ່າກັບ i ກຳລັງສອງເທົ່າລົບໜຶ່ງ, ລົບໜຶ່ງກຳລັງ 1013, ລົບໜຶ່ງກຳລັງຂີດ ມັນຈະກາຍເປັນລົບໜຶ່ງ. ຕໍ່ໄປຊອກຫາ i ກຳລັງ 2027 ເທົ່າກັບ 2027 ຫານສອງບໍ່ຂາດ ປ່ຽນເປັນ 2026 ບວກໜຶ່ງ ເທົ່າກັບ i ກຳລັງ 2026 ຄູນ i ເທົ່າກັບ i ກຳລັງ 2026 ເຮົາສາມາດເອົາໂຕຢູ່ເທິງມາແທນໃສ່ເລີຍ ເພາະວ່າໂຕນີ້ເຮົາກໍໄລ່ຄືກັນ. i ກຳລັງ 2026 ນີ້ມັນຈະເທົ່າກັບລົບໜຶ່ງ ເພາະສະນັ້ນເຮົາສາມາດເອົາລົບໜຶ່ງມາຄູນໃຫ້ກັບ i ລົບໜຶ່ງຄູນ i ຈະເທົ່າກັບລົບ i. ອັນນີ້ແມ່ນ i ກຳລັງ 2027. ຕໍ່ໄປຊອກຫາ i ກຳລັງ 2028. 2028 ຫານສອງຂາດ ເທົ່າກັບ i ກຳລັງສອງຄູນ 1014 ຈະເທົ່າກັບ i ກຳລັງສອງຄູນ 1014. i ກຳລັງສອງມັນເທົ່າກັບລົບໜຶ່ງຄູນ 1014. 1014 ນີ້ມັນເປັນຈຳນວນຄູ່ ເທົ່າກັບໜຶ່ງ ເປັນຂາບວກ. ຍັງໂຕສຸດທ້າຍກໍຄື i ກຳລັງ 2029 ຈະເທົ່າກັບ i ກຳລັງ 2028 ບວກໜຶ່ງ ເທົ່າກັບ i ກຳລັງສອງ ຫຼືວ່າເຮົາສາມາດເອົາກຳລັງ 2028 ນີ້ມາແທນໃສ່ເລີຍ. ເອົາຂຽນໂຕນີ້ໄວ້ຄືເກົ່າກ່ອນ 28 ຄູນ i ເຊິ່ງວ່າ i ກຳລັງ 2028 ມັນເທົ່າໜຶ່ງ ເອົາໜຶ່ງຄູນ i ເທົ່າກັບ i ຄືເກົ່າ. ເພາະສະນັ້ນເຮົາຈະໄດ້ຄ່າຂອງ i ກຳລັງ 2029 ແມ່ນເທົ່າກັບໜຶ່ງ i. ບັດນີ້ຈຶ່ງເອົາທັງໝົດທີ່ວ່າເຮົາໄລ່ແຕ່ລະໂຕ ແຕ່ລະໂຕນີ້ເອົາມາບວກກັນ. ຈາກບົດເລກຂອງເຮົາກ່ອນເນາະ, ຈາກບົດເລກຂອງເຮົານີ້ແມ່ນ i ກຳລັງ 2025 ບວກ i ກຳລັງ 2026 ບວກ i ກຳລັງ 2027 ບວກ i ກຳລັງ 2028 ບວກ i ກຳລັງ 2029. ແຕ່ວ່າເມື່ອກີ້ອາຈານໄປແຈກອອກມາແຕ່ລະໂຕໝົດແລ້ວ. i ກຳລັງ 2025 ເທົ່າກັບ i ບວກ i ກຳລັງ 2026 ເທົ່າກັບລົບ 1 ບວກ i ກຳລັງ 2027 ເທົ່າກັບລົບ i ບວກ i ກຳລັງ 2028 ເທົ່າ 1 i ກຳລັງ 2029 ເທົ່າກັບ i ເທົ່າກັບ i ບວກຄູນລົບເປັນລົບ ລົບ 1 ບວກຄູນລົບເປັນລົບ ລົບ i ບວກ 1 ບວກ i ບວກ i ລົບ i ຂັດກັນໄດ້ ລົບ 1 ບວກ 1 ຍັງເຫຼືອແຕ່ i ໂຕດຽວ. ໝົດເຮົາຈະໄດ້ຄ່າຂອງມັນນີ້ແມ່ນເທົ່າກັບ i. ບາດນີ້ມາເບິ່ງຂໍ້ທີ 13. ຈົ່ງຄິດໄລ່ຜົນຕຳລາຂອງຕຳລາ f(x) ເທົ່າກັບໂກສກຳລັງ 3 2x. ເອົາ ອາຈານຈະຂຽນໄວ້ຄືເກົ່າກ່ອນ f(x) ເທົ່າກັບໂກສກຳລັງ 3 2x. ເພາະສະນັ້ນ f(x) f ຂີດ ເທົ່າກັບຜົນຕຳລາຂອງໂກສກຳລັງ 3 2x ທັງໝົດຂີດ. ໂຕນີ້ແມ່ນສາມາດນຳໃຊ້ຜົນຕຳລາຂອງ u ກຳລັງ n ເທົ່າກັບ n u ກຳລັງ n ລົບ 1 u ຂີດ. ສະແດງວ່າທັງໝົດຢູ່ໃນນີ້ຈະແມ່ນຄ່າຂອງ u. ເຮົາຈະໄດ້ແມ່ນ 3 ເພາະວ່າກຳລັງ n n ເທົ່າ 3 3 ໂກສກຳລັງ 3 ລົບ 1 2x ຂຽນໄວ້ຄືເກົ່າ. ໄປຄິດໄລ່ຜົນຕຳລາຂອງ u ອີກເທື່ອໜຶ່ງ. ຜົນຕຳລາຂອງ u u ກໍຄືໂກສອີແປກໂບລິກ 2x ໂກສ 2x ຜົນຕຳລາເທົ່າກັບ 3 ໂກສ 3 ລົບ 1 ເຫຼືອ 2 2x. ຜົນຕຳລາໂຕນີ້ແມ່ນນຳໃຊ້ສູດຄິດໄລ່ຂອງໂກສ, ຜົນຕຳລາຂອງໂກສ u ມັນຈະເທົ່າກັບລົບ u ຂີດ ຊິນ u. ສະແດງວ່າ 2x ນີ້ແມ່ນຄ່າຂອງ u ຈະເທົ່າກັບລົບ 2x ຂີດຂອງຊິນ 2x ຂຽນໄວ້ຄືເກົ່າ ເທົ່າກັບ 3 ໂກສກຳລັງ 2 2x ຄູນໃຫ້ກັບລົບ ຜົນຕຳລາຂອງ 2x ມັນເທົ່າ 2 ຄູນຊິນ 2x 2 ຄູນ 3 ເປັນ 6 ມັນຈະຕິດເຄື່ອງໝາຍລົບ 3 ຄູນ 2 ເປັນ 6 ເປັນລົບ 6 ໂກສກຳລັງ 2 2x ຄູນຊິນ 2x. ເຮົາຈະໄດ້ຜົນຕຳລາຂອງ f(x) ເທົ່າກັບລົບ 6 ໂກສກຳລັງ 2 2x ຄູນຊິນ 2x. ອັນນີ້ແມ່ນຂໍ້ທີ 13. ແລ້ວບາດນີ້ມາເບິ່ງ ມາຕໍ່ຂໍ້ທີ 14. ຢູ່ໃນຂໍ້ທີ 14 ນີ້ແມ່ນໃຫ້ຕຳລາໂກສອີແປກໂບລິກ x ເທົ່າ 3 ຈົ່ງຊອກຫາຄ່າຂອງຊິນອີແປກໂບລິກ 2x. ມາເບິ່ງຢູ່ໃນນີ້ ເຮົາມີສູດຄິດໄລ່ ຫຼືວ່າສູດການຜັນປ່ຽນ ຈາກສູດຄິດໄລ່ ຫຼືວ່າສູດການຜັນປ່ຽນ ແມ່ນເຮົາມີກໍຄື ໂກສອີແປກໂບລິກກຳລັງ 2x ລົບຊິນອີແປກໂບລິກກຳລັງ 2x ມັນເທົ່າກັບ 1. ເພາະສະນັ້ນ ເຮົາສາມາດຖອນເອົາຄ່າຂອງຊິນ x ໄດ້ ລົບຊິນອີແປກໂບລິກກຳລັງ 2x ເທົ່າກັບ 1 ລົບໂກສອີແປກໂບລິກກຳລັງ 2x. ໝາຍຄວາມວ່າ ຖ້າວ່າເຮົາຕ້ອງການຊອກຫາແຕ່ຊິນ, ເຮົາສາມາດຍ້າຍໂກສມາໃສ່ທາງຫຼັງ ໂດຍການປ່ຽນເຄື່ອງໝາຍ, ປ່ຽນເຄື່ອງໝາຍຈາກລົບເປັນບວກ ແລ້ວກໍປ່ຽນຈາກບວກເປັນລົບ. ເພາະສະນັ້ນ ຢູ່ໃນຕຳແໜ່ງຂອງຊິນ ຖ້າວ່າມັນຕິດເຄື່ອງໝາຍລົບ, ເຮົາສາມາດຄູນລົບເຂົ້າທັງສອງພາກ, ເອົາມາຄູນລົບມັນຈະກາຍເປັນບວກ. ເຮົາຈະໄດ້ຊິນອີແປກໂບລິກກຳລັງສອງອິກ ເທົ່າກັບ ຕ້ອງໄດ້ຄູນໝົດທຸກໂຕ, ລົບຄູນລົບມັນຈະກາຍເປັນບວກ, ຈະເປັນໂກສອີແປກໂບລິກກຳລັງສອງອິກ. ໂຕນີ້ກໍຄືກັນ, ຄູນບວກຈະກາຍເປັນລົບ, ລົບໜຶ່ງ. ເຊິ່ງວ່າດຽວນີ້ເຮົາຕ້ອງການຊອກນີ້ແມ່ນຄ່າຂອງຊິນ, ແຕ່ວ່າຄ່າຂອງໂກສອີແປກໂບລິກນີ້ມີແລ້ວ, ເງື່ອນໄຂເຂົາໃຫ້ມາ ຕ້ອງເອົາມາແທນໃສ່ ຈະກາຍເປັນສາມກຳລັງສອງລົບໜຶ່ງ, ສາມກຳລັງສອງນີ້ເທົ່າກັບເກົ້າ, ເກົ້າລົບໜຶ່ງເທົ່າກັບແປດ. ເພາະສະນັ້ນເຮົາໄດ້ຊິນອີແປກໂບລິກກຳລັງສອງອິກເທົ່າກັບແປດ. ຖ້າວ່າມັນຍັງມີກຳລັງສອງ ຈະເຮັດແນວໃດເພື່ອຄັດກຳລັງສອງອອກຈາກບົດເລກ? ເຮົາຕ້ອງເອົາຮາກຂັ້ນສອງເຂົ້າທັງສອງພາກ, ກໍຄືເຮົາຈະໄດ້ຊິນອີແປກໂບລິກກຳລັງສອງອິກເທົ່າກັບຮາກຂັ້ນສອງຂອງແປດ. ກຳລັງສອງກັບຮາກຂັ້ນສອງຂັດກັນໄດ້, ຍັງເຫຼືອແຕ່ຊິນອີແປກໂບລິກເທົ່າກັບແປດ ສາມາດປ່ຽນເປັນສີ່ຄູນສອງ ເທົ່າກັບຮາກຂັ້ນສອງຂອງສີ່ຄູນຮາກຂັ້ນສອງຂອງສອງ, ຮາກຂັ້ນສອງຂອງສີ່ຖອນຮາກຂາດໄດ້ສອງຮາກຂັ້ນສອງຂອງສອງ. ເພາະສະນັ້ນເຮົາໄດ້ຄ່າຂອງຊິນອີແປກໂບລິກອິກເທົ່າກັບສອງຮາກຂັ້ນສອງຂອງສອງ. ບາດນີ້ມາເບິ່ງບົດເລກທີ່ວ່າເຮົາຕ້ອງການຊອກແມ່ນຊິນອີແປກໂບລິກສອງອິກ. ເພາະສະນັ້ນ ຖ້າວ່າເຮົາຕ້ອງການຊອກຫາຊິນອີແປກໂບລິກສອງອິກເທົ່າເທົ່າໃດ? ເຮົາມີສູດຄິດໄລ່ແມ່ນຈາກຊິນອີແປກໂບລິກສອງອິກ ມັນຈະເທົ່າກັບສອງຊິນອີແປກໂບລິກອິກຄູນໂກສອີແປກໂບລິກອິກ ເທົ່າກັບສອງ. ດຽວນີ້ຄ່າຂອງຊິນກັບຄ່າຂອງໂກສເຮົາມີໝົດແລ້ວ. ຄ່າຂອງຊິນນີ້ມັນຈະເທົ່າກັບສາມຄູນ ຄ່າຂອງຊິນມັນຈະເທົ່າ ແມ່ນແລ້ວ, ຄ່າຂອງຊິນມັນຈະເທົ່າກັບສອງຮາກຂັ້ນສອງຂອງສອງຄູນ, ແຕ່ວ່າຄວາມຈິງແລ້ວເອົາຕົວໃດມາຄູນກ່ອນກໍໄດ້. ສາມຄູນສອງມັນຈະເປັນຫົກຄູນສອງຮາກຂັ້ນສອງຂອງສອງ, ຫົກຄູນສອງເປັນ 12, 12 ຮາກຂັ້ນສອງຂອງສອງ. ເພາະສະນັ້ນ ເຮົາຈະໄດ້ຊິນອີແປກໂບລິກສອງອິກ ມັນຈະເທົ່າກັບ 12 ຮາກຂັ້ນສອງຂອງສອງ. ເຮົາຈະໄດ້ຄຳຕອບ.